ດຽວມື້ນີ້ບ່າວຍອດຈະອອກມາຕອບຄອມເມັນນີ້ພີ່ນ້ອງ. ເພິ່ນວ່າ ບັກຫຳ ເພິ່ນວ່າ ຢ່າລົບຫຼູ່ດູຖູກຊາດຕົວເອງ ເພິ່ນວ່າເນາະ. ຈັ່ງໃດເຮົາກໍກັບຫອບສັງຂານມາຕາຍຢູ່ບ້ານຄືເກົ່າ ເພິ່ນວ່າພີ່ນ້ອງ. ສະຫວັດດີຄັບພີ່ນ້ອງເບິດສູ່ທຸກຄົນເນາະພີ່ນ້ອງເນາະ. ມື້ນີ້ບ່າວຍອດກະໄດ້ໄປເຫັນຄລິບ ໄດ້ໄປເຫັນຄອມເມັນນີ້ພີ່ນ້ອງ ກໍເລີຍຈະມາເລົ່າເນາະວ່າ ບ່າວຍອດນີ້ລົບຫຼູ່ຊາດບ້ານເມືອງເຈົ້າຂອງບໍ່ເນາະ ຫຼືວ່າແບບວ່າລືມຊາດບ້ານເກີດບໍ່ເນາະ. ບ່າວຍອດຈະມາພູດໃນມຸມມອງຂອງບ່າວຍອດເນາະ ເຊິ່ງວ່າບ່າວຍອດກໍຂໍຂອບຄຸນເນາະ ຂໍຂອບຄຸນທີ່ເຕືອນເນາະ ຂໍຂອບຄຸນທີ່ແບບວ່າອາດຈະຫວັງດີຫັ້ນແຫຼະເນາະ ແຕ່ວ່າຜູ້ເຖົ້າເນາະ ບ່າວຍອດຄິດວ່າໜ້າຈະ 50 60 ປີຂຶ້ນແລ້ວເນາະ ອາຍຸເພິ່ນເນາະ ອາຍຸຂອງຜູ້ໃຫຍ່ທ່ານນີ້ເນາະ ເພິ່ນບອກບ່າວຍອດວ່າຢ່າລົບຫຼູ່ຊາດບ້ານເມືອງເຈົ້າຂອງເນາະ ແລະ ຄລິບໃນມື້ນັ້ນເນາະ ທີ່ບ່າວຍອດອັບລົງເນາະ ກໍເປັນຄລິບທີ່ແບບວ່າຊື່ນຊົມປະເທດໄທແຫຼະພີ່ນ້ອງເນາະ. ເຊິ່ງວ່າຄລິບບ່າວຍອດນີ້ ບ່າວຍອດນີ້ຈະ ສ່ວນມາກກໍຈະຂອບຄຸນຄູໄທເນາະ ຂອບຄຸນນາຍຈ້າງໄທເນາະ ຂອບຄຸນຜືນແຜ່ນດິນໄທເນາະ ຂອບຄຸນ FC ຄົນໄທທີ່ເບິ່ງຄລິບໃຫ້ບ່າວຍອດເນາະ ແລະ ສິ່ງທີ່ບ່າວຍອດອອກມາເວົ້າເນາະ ບ່າວຍອດມາເວົ້າໃສ່ບຸກຄົນທີ່ທຳຕົວບໍ່ດີໃນສັງຄົມລາວເຮົາເນາະ. ບ່າວຍອດບໍ່ໄດ້ມາລົບຫຼູ່ຊາດເດ້ ຄືປະເທດລາວກໍເປັນປະເທດໜຶ່ງທີ່ບ່າວຍອດກະຫວງແຫນນະ ເຊິ່ງວ່າເປັນປະເທດຊາດບ້ານເກີດ ບ່າວຍອດຫວງແຫນ. ຖາມວ່າບ່າວຍອດລົບຫຼູ່ບໍ່? ບ່າວຍອດບໍ່ໄດ້ລົບຫຼູ່ຊາດບ້ານເມືອງເຈົ້າຂອງ. ບ່າວຍອດກະແຄ່ພຽງເຫັນໃນສິ່ງທີ່ບໍ່ດີເນາະ ບາງຄລິບທີ່ອອກມາເວົ້າເນາະ. ຖາມວ່າຈະກັບໄປຢູ່ບ້ານເຮົາບໍ່ເນາະ ໃນອະນາຄົດ? ແນ່ນອນວ່າເຮົາເປັນຄົນລາວເນາະ ເຮົາກໍຈະກັບໄປ. ແຕ່ຕອນນີ້ເຮົາຢູ່ປະເທດໄທ ໄດ້ເຫັນຄຸນງາມຄວາມດີຂອງປະເທດໄທເນາະ ບ່າວຍອດກໍເລີຍຂໍຂອບຄຸນເນາະ ຜືນແຜ່ນດິນໄທທີ່ໃຫ້ບ່າວຍອດໄດ້ຢູ່ເນາະ. ທຳງານໃນປະເທດໄທໄດ້ເງິນເຍອະເນາະ ໄດ້ເງິນຫຼາຍກວ່າບ້ານເຮົາເນາະ. ບ່າວຍອດກໍອອກມາພູດເນາະ ອອກມາໃຫ້ແນວຄິດເນາະ ຄົນທີ່ອາດຈະຍັງບໍ່ທັນໄດ້ມີງານເຮັດຢູ່ບ້ານເຮົາເນາະ ກໍເຂົ້າມາທຳງານໄທໄດ້ ເພາະວ່າຊ່ວງນີ້ງານໄທວ່າງເນາະ ຫຼືແມ້ກະທັ່ງວ່າຄົນທີ່ທຳງານຢູ່ລາວເນາະ ຍັງບໍ່ມີແນວທາງທີ່ຈະໄປທຳງານຢູ່ໃສ ກໍມາທຳງານໃນປະເທດໄທ. ບ່າວຍອດກໍເຊີນຊວນຄົນລາວທີ່ຍັງບໍ່ທັນໄດ້ມີງານເຂົ້າມາທຳງານໃນປະເທດໄທເນາະ. ຄລິບບ່າວຍອດສ່ວນຫຼາຍຈະປະມານນີ້ເນາະ ແລະ ຖາມວ່າລົບຫຼູ່ເນາະ ບ້ານເມືອງເຈົ້າຂອງບໍ່ເນາະ? ຄືບ່າວຍອດເວົ້າລະ ບ່າວຍອດບໍ່ໄດ້ລົບຫຼູ່ເນາະ ບ່າວຍອດບໍ່ໄດ້ດູຖູກເນາະ ແຕ່ບ່າວຍອດແຄ່ນຳສະເໜີເນາະ ບາງຄົນທີ່ທຳຕົວບໍ່ເໝາະສົມເນາະ ແລະ ບ່າວຍອດກໍເຫັນກໍຂັດຕາເນາະ ບ່າວຍອດກໍເວົ້າໃສ່ບຸກຄົນນັ້ນເນາະ. ຖ້າຫາກວ່າທຳຕົວບໍ່ດີນະ ມັນບໍ່ເໝາະສົມນະ ບ່າວຍອດບໍ່ແມ່ນເວົ້າໃສ່ດອກ ບ່າວຍອດກະນຳໃຫ້ FC ໄດ້ເບິ່ງວ່າ ປະມານນີ້ເດ້ເນາະ ຫັ້ນນະ. ແຕ່ຖາມວ່າ ເລື່ອງຍັງມັກຮັກຢູ່ບໍ່ ສປປ ລາວເນາະ? ແນ່ນອນມັນກະມັກຮັກ ເຮົາເກີດຢູ່ພຸ້ນເນາະ ແຕ່ວ່າຢູ່ປະເທດໄທເປັນຫຍັງເຮົາຈັ່ງຂອບຄຸນ? ເຮົາມາອາໄສພື້ນແຜ່ນດິນເພິ່ນເນາະ. ຖ້າຫາກວ່າບໍ່ຂອບຄຸນ ຫຼືວ່າບໍ່ສຳນຶກບຸນຄຸນແບບຊີ້ ມັນກະເປັນຄົນທີ່ຄ້າຍໆຂະເໝນເນາະ ພີ່ນ້ອງເນາະ ເປັນຄົນທີ່ບໍ່ຮູ້ຈັກສຳນຶກບຸນຄຸນ ມັນກະບໍ່ສົມຄວນທີ່ຈະຢູ່ໃນບ້ານເມືອງເພິ່ນເນາະ. ຄືເຮົາມາຢູ່ປະເທດໄທ ແນ່ນອນວ່າສິ່ງທີ່ເຮົາໄດ້ເຈີຫຼາຍຢ່າງ ຄືບ່າວຍອດນີ້ເນາະ ລູກບ່າວຍອດຮຽນໃນໄທເນາະ ບ່າວຍອດຂອບຄຸນເນາະ ລັດຖະບານໄທ ຂອບຄຸນຄູໄທ ພີ່ນ້ອງ ຂອບຄຸນຄົນໄທ. ບ່າວຍອດຍິ່ງພູມໃຈນະເນາະ ທີ່ໄດ້ມີໂອກາດທຳຄວາມດີແບບນີ້ເນາະ ຄວາມດີເນາະ ຕອບແທນຄົນທີ່ມີພະຄຸນເນາະ ພໍ່ແມ່ບ່າວຍອດກໍຕອບແທນ. ທຸກຄົນຄືລ້ວນແຕ່ມີສະຕິປັນຍາ ລ້ວນແຕ່ມີທັດສະນະຄະຕິເຈົ້າຂອງເນາະ. ຢ່າງລຸງເພິ່ນເຂົ້າມາຄອມເມັນບ່າວຍອດເນາະ ບ່າວຍອດກໍດີໃຈນະ ທີ່ເພິ່ນຄອມເມັນມາ ອາດຈະບໍ່ໄດ້ດ່າບ່າວຍອດເນາະ ແຕ່ວ່າພຽງເພິ່ນອາດຈະເປັນຄົນຍຸກເກົ່າເນາະ ບໍ່ໄດ້ເຄີຍມາໃນປະເທດໄທເນາະ ບໍ່ໄດ້ມາສຳຜັດໃນປະເທດໄທ ເພິ່ນກໍເລີຍບໍ່ຮູ້ເນາະ. ເພາະສະນັ້ນເນາະ ບ່າວຍອດກະບໍ່ໄດ້ໄປດ່າຜູ້ໃດເນາະ ແຕ່ຄລິບນີ້ບ່າວຍອດກໍບໍ່ໄດ້ມາດ່າລຸງເພິ່ນນະ ບ່າວຍອດກະແຄ່ອອກມາອະທິບາຍໃຫ້ລຸງເພິ່ນຟັງເຂົ້າໃຈເນາະ ແຕ່ລຸງເພິ່ນຊິເຂົ້າໃຈເນາະ ຫຼືບໍ່ເຂົ້າໃຈ ນັ້ນກະເປັນມຸມມອງຂອງເພິ່ນເນາະ ບ່າວຍອດບໍ່ຫ້າມບໍ່ ແຕ່ມື້ນີ້ເນາະ ບ່າວຍອດແຄ່ມາເລົ່າສູ່ FC ຟັງວ່າ ຈາກຈິດໃຈບ່າວຍອດເນາະ ຈາກຫົວອົກຂອງຄົນເປັນພໍ່ເນາະ ທີ່ມີໂອກາດເນາະ ມາທຳງານໃນປະເທດໄທ ໄດ້ສົ່ງລູກຮຽນໃນປະເທດໄທ ຂອບຄຸນປະເທດໄທ ບ່າວຍອດເວົ້າຈາກໃຈເນາະ ຄືບ່າວຍອດບໍ່ທັນໄດ້ມີຫຼາຍສິ່ງຫຼາຍຢ່າງເນາະ ຫຼືວ່າບ່າວຍອດແມ້ກະທັ່ງຂອງໃຊ້ຢູ່ໃນຫ້ອງບ່າວຍອດເນາະ FC ເນາະ ຫຼືວ່າຄົນໄທ ເພິ່ນກໍຍັງຊັບພອດ ເພິ່ນຍັງຊື້ໃຫ້ເນາະ ເພິ່ນຍັງຊື້ໃຫ້ ພີ່ນ້ອງ. ນີ້ຄືຄວາມມີນ້ຳໃຈ ຄືບ່າວຍອດໄດ້ ຕອນບ່າວຍອດມາຢູ່ກຸງເທບນີ້ນະ ບ່າວຍອດໄດ້ຮັບເນາະ ນ້ຳໃຈຈາກພີ່ນ້ອງຄົນໄທນີ້ເຍອະມາກໆເນາະ. ບ່າວຍອດເຂົ້າມາຢູ່ກຸງເທບນີ້ພີ່ນ້ອງ ຄືວ່າເຍອະມາກໆ ເຂົ້າມາຢູ່ໃໝ່ເນາະ ອາດຈະຍັງບໍ່ທັນໄດ້ມີໂຕະ ໄອ້ວາງອາຫານເນາະ ຫຼືວ່າແມ້ກະທັ່ງໄອ້ຕູ້ໃສ່ເສື້ອຜ້າ ຫຼືແມ້ກະທັ່ງໂຕະຂຽນໜັງສືຂອງນ້ອງອ້າຍເນາະ ຄົນໄທເນາະ FC ຄົນໄທເພິ່ນກໍພ້ອມທີ່ຈະຊັບພອດ ເພິ່ນກໍພ້ອມທີ່ຈະເບິ່ງແຍງເນາະ ໃນຍາມທີ່ເຮົາທຸກຍາກ ໃນຍາມທີ່ເຮົາລຳບາກ. ນີ້ຄືບ່າວຍອດກະເອົາຈຸດທີ່ບ່າວຍອດເຫັນຢູ່ໃນປະເທດໄທ ບ່າວຍອດນຳມາໂປຣໂມດ ນຳມາເລົ່າເນາະ ໃຫ້ພີ່ໃຫ້ນ້ອງໄດ້ຟັງກັນ. ນີ້ຄືຊິວ່າບ່າວຍອດດູຖູກບ້ານເຈົ້າຂອງ ບໍ່ແມ່ນເດີ້ ບ່າວຍອດແຄ່ເລົ່າໃນສິ່ງທີ່ມັນມີຄວາມເປັນຈິງເນາະ ມັນມີທີ່ໄປທີ່ມາ ມີເຫດຜົນຂອງມັນເນາະ. ຄືຈັ່ງຢູ່ບ້ານບ່າວຍອດເນາະ ບ່າວຍອດຈະກັບໄປຕາຍຢູ່ພຸ້ນບໍ່? ແນ່ນອນວ່າທຸກຄົນເນາະ ຖິ່ນຖານບ້ານເກີດກໍຄືຈຸດໝາຍປາຍທາງຂອງເຮົາ ທີ່ເຮົາຈະເອົາອະນາຄົດເນາະ ໄປວາງໄວ້ຕົງນັ້ນເນາະ. ເອົາອະນາຄົດທີ່ແບບວ່າອາດຈະບໍ່ຮູ້ວ່າເຮົາຈະຢູ່ຮອດມື້ໃດເນາະ ເຮົາກໍໜ້າຈະໄປຕາຍຢູ່ພຸ້ນ. ອັນນີ້ກໍເວົ້າຄວາມຕາມຄວາມຈິງເນາະ. ແຕ່ຖ້າຫາກວ່າຢາກໄດ້ອະນາຄົດທີ່ດີເນາະ ອະນາຄົດທີ່ໝັ້ນຄົງ ເຮົາກໍກັບທີ່ຈະມາຫອບສັງຂານເຮົານີ້ເນາະ ມາຢູ່ໃນປະເທດໄທ ຫອບເຫື່ອແຮງເຮົານີ້ມາຫາເງິນໃນປະເທດໄທ ແລ້ວຄ່ອຍກັບໄປຢູ່ບ້ານເກີດເຮົາ ເວລາທີ່ເຮົາຍາມເຖົ້າແກ່ເນາະ. ຖ້າຫາກວ່າເຮົາເຮັດງານບໍ່ໄດ້ແລ້ວ ນາຍຈ້າງບໍ່ຈ້າງເຮົາແລ້ວ ອັນນັ້ນກໍເປັນອີກສ່ວນໜຶ່ງເນາະ. ແຕ່ຖ້າວ່າບ່າວຍອດທັງມວນທັງໝົດເນາະ ບ່າວຍອດລືມຊາດບ້ານເກີດບໍ່ເນາະ ເນລະຄຸນແຜ່ນດິນເກີດບໍ່? ບໍ່. ບ່າວຍອດເວົ້າໄດ້ເລີຍວ່າບໍ່ເນາະ. ບ່າວຍອດກະຍັງຮັກເນາະ ປະເທດລາວຄືເກົ່າເນາະ ຍັງຜູກພັນກັບປະເທດໄທ ໄດ້ອາໄສຢູ່ປະເທດໄທ. ກະຂອບຄຸນຜືນແຜ່ນດິນໄທທີ່ໃຫ້ບ່າວຍອດໄດ້ມີໂອກາດເນາະ ໄດ້ມາເຈີເລື່ອງລາວເນາະ ທີ່ບ່າວຍອດບອກໄດ້ເລີຍວ່າ ຖ້າຫາກວ່າບ່າວຍອດບໍ່ມາປະເທດໄທນີ້ ບ່າວຍອດຈະບໍ່ໄດ້ໂອກາດ ບໍ່ໄດ້ຮັບໂອກາດດີໆເນາະ ເຫຼົ່ານີ້. ຄືຈັ່ງມາຢູ່ໃນປະເທດໄທເນາະ ເນາະ ຄືຈັ່ງເປັນເຮົາຢູ່ອີກໂລກໂລກໜຶ່ງນະ ເຂົ້າມາໃນປະເທດໄທ ຄືນ້ຳໃຈຂອງຄົນໄທນີ້ ຢ່າງພູເຂົາເນາະ ທີ່ວ່າສູງໃຫຍ່ເນາະ ຍັງໄມ່ເທົ່ານ້ຳໃຈຂອງຄົນໄທ. ອັນນີ້ບ່າວຍອດເວົ້າໄດ້ເລີຍເນາະວ່າ ບ່າວຍອດປະທັບໃຈ ບ່າວຍອດພູມໃຈ ໃນຄັ້ງໜຶ່ງໃນຊີວິດເນາະ ມີໂອກາດໄດ້ມາທຳງານໃນປະເທດໄທ ໄດ້ຂອບຄຸນຜືນແຜ່ນດິນໄທເນາະ. ບ່າວຍອດກໍເວົ້າໄດ້ເຕັມປາກເລີຍວ່າ ຂອບຄຸນປະເທດໄທເນາະ. ສຳລັບຄລິບນີ້ເນາະ ຜູ້ໃດທີ່ເຂົ້າມາເບິ່ງ ແລ້ວກໍຢ່າລືມຝາກກົດແຊ ກົດໄລ ກົດຕິດຕາມເນາະ ແລ້ວກໍຢາກຝາກໃຫ້ເຖິງລຸງເພິ່ນໄດ້ເບິ່ງເນາະວ່າ ບ່າວຍອດນີ້ຍັງຮັກປະເທດລາວຢູ່ເນາະ ຜູກພັນກັບປະເທດໄທ ຂອບຄຸນປະເທດໄທເນາະ. ສຳລັບຄລິບນີ້ ບ່າວຍອດຊິຂໍລາພີ່ລານ້ອງໄປກ່ອນ. ສະຫວັດດີຄັບ.